ປັນຈັ່ງໃດບັດເຈົ້າມື້ນັ້ນມັນອອກມາ? ຍັງບໍ່ ທັນໄດ້ອອກບໍ່? ໂດຍ ເອົາ ຄືວ່າເຮັດດ່ວນນະ? ເຮັດດ່ວນຫາ ແຕ່ວ່າຍັງບໍ່ທັນອອກ ປະມານສູງສຸດກະຢູ່ປະມານ ຕົກຢູ່ປະມານ 8 ມື້ຫຼື 9 ມື້. ຄືວ່າທິດໜຶ່ງ ແມ່ນເຂົາຍົວະເອົາເງິນຫຼາຍຊື່ບໍ່ຈັກ? ເຮັດຫາກະມື້ນີ້ແຫຼະ ຄົບ 7 ມື້ມື້ນີ້ແຫຼະ. ຄົບ 7 ມື້ ເພິ່ນນັດນະ 7 ມື້ບໍ່ ເພິ່ນວ່າ? ເພິ່ນວ່າສູງສຸດຫັ້ນ ຖ້າວ່າຢ່າງຊ້ານີ້ກະ 8 ມື້ ເພິ່ນວ່າ. ເພິ່ນເວົ້າຫັ້ນ. ແມ່ນ. ອັນນີ້ນັ້ນເພິ່ນອອກໃຫ້ເອງບໍ່ ຫຼືວ່າແນວໃດ? ແຕ່ຂອງເພິ່ນ ທີ່ວ່າເພິ່ນເຮັດຫັ້ນ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພໍ້ກັນຄືເກົ່າຄືເດີມກັບຊ່ອງສາວບຸນມາບ້ານເຮົາ. ພໍ້ກັນກັບສາວບຸນມື້ນີ້ພີ່ນ້ອງເອີຍ ສາວບຸນກະມາ ສາວບຸນໄປອັນ ລັດເນາະ ນັດກັບແມ່ທອງໃສຢູ່ຄິວລົດເຊໂນ. ສາວບຸນກະຖ້າດົນເຕີບ ເພາະວ່າເຮົາຕິດຕໍ່ເພິ່ນບໍ່ໄດ້ ສາວບຸນກະເລີຍເຂົ້າມາເບິ່ງ ເຂົ້າມາເບິ່ງອີກວ່າເປັນຈັ່ງໃດ ວ່າຄືບໍ່ເຫັນຈັກເທື່ອຫັ້ນນະ ເພາະວ່າຝົນມັນກະຕົກ ຢ້ານວ່າລາວອອກບໍ່ໄດ້ເນາະ. ພໍດີສາວບຸນມາຮອດທາງແວ່ເຂົ້າບ້ານເຂົານີ້ ທາງແວ່ເຂົ້າບ້ານທອງໃສ ຫຼື ນ້ຳຝົນນີ້ແຫຼະ ເຫັນນ້ອງນ້ຳຝົນນັ່ງມອກຢູ່ນີ້ ບໍ່ຮູ້ວ່າລາວຊິໄປໃສ ດຽວຊິລົງຖາມລາວເບິ່ງກ່ອນ. ພາລະກິດນີ້ກະຄືຊິຈົບແຫຼະພີ່ນ້ອງເອີຍ ເພາະວ່າ ຊັ້ນໄດ້ສົ່ງແມ່ທອງໃສຂຶ້ນແລ້ວເນາະ ສາວບຸນກະຖືວ່າຈົບພາລະກິດນີ້ສຳເລັດລົງໄປ. ໃນເມື່ອເຮົາໄປຮັບເພິ່ນມາ ກະເລີຍຊິໄປສົ່ງເພິ່ນຂຶ້ນລົດ ແລ້ວກະຊິໃຫ້ຄ່າລົດຄ່າລາງເພິ່ນກັບເມືອແດ່ເນາະ ພໍໄດ້ຈ້າງຄ່າລົດເມືອຈັກເລັກຈັກໜ້ອຍນີ້ລະ ເພາະວ່າເຮົາຊ່ວຍທອງໃສແລ່ນເຮັດໃບຍົກຍ້າຍນີ້ກະ ຄ່າວ່າເຊັນໜັງສືມັນກະບໍ່ຫຼາຍດອກພີ່ນ້ອງເອີຍ ແຕ່ວ່າຄ່າການເດີນທາງຫັ້ນລະ ສາວບຸນເຕີມນ້ຳໝອກນ້ຳມັນເນາະ ວ່າເຮົາເຕີມນ້ຳມັນເຕັມຖັງມາກະເຫຼືອຢູ່ໜ້ອຍດຽວ ມັນການໃຊ້ຈ່າຍມັນເບິດຫຼາຍກວ່າທີ່ວ່າເຮົາເຊັນໜັງສື. ເຕີມນ້ຳມັນມັນແພງຊຸມື້ນີ້ ນ້ຳມັນກະຂຶ້ນເລື້ອຍໆ ພີ່ນ້ອງເອີຍເນາະ. ມາຮອດຈອດເຖິງແລ້ວເດີພີ່ນ້ອງເດີ ມື້ນີ້ກະວ່າຊິບໍ່ເຂົ້າມາແຫຼະ ແຕ່ມັນກະຈຳເປັນ ມັນຍັງບໍ່ແລ້ວບໍ່ທົ່ວຈັກເທື່ອເນາະ. ດຽວສາວບຸນຊິລົງໄປທັກທາຍນ້ຳຝົນກ່ອນ ເພິ່ນມາຢືນຖ້າຜູ້ໃດຢູ່ນີ້. ໂອ້ ແຕ່ກີ້ວ່າຜູ້ໃດຊະດອກ ເບິ່ງແມ່ນນ້ຳຝົນ ວ່າຊິເຂົ້າໄປໃນບ້ານພຸ້ນມື້ກີ້ນີ້. ມາຮອດທາງເຂົ້າບ້ານນີ້ ກະເລີຍເຫັນທັງນ້ຳຝົນນັ່ງຢູ່ນີ້. ອໍ ລະວ່າຜູ້ສາວບ້ານໃດມາແຕ່ງເຄື່ອງຖ້າໃຜນີ້? ຮະ ສະບາຍດີ ແມ່ນຫຍັງຊິໄປໃສນີ້? ອັນນີ້ ອັນນັ້ນໝາກງຽວ ແລ້ວກັບດອກກະຈຽວ ແລ້ວກະເຫັດເຜາະ ຖ້າຍ່າລາວມາແຕ່ບ້ານ. ໂອ້ ເຈົ້າມານັ່ງລັດຍ່າເຈົ້າ. ແມ່ນ. ລາວໄປໃສຫັ້ນນະ? ລາວໄປນອນຢູ່ເຮືອນຫຼານລາວ ແຕ່ຕອນແລງວານນີ້ເຂົາມາຮັບເອົາ. ໂອ້ ເຈົ້າແຫຼະເອົາອັນນີ້ອອກມາສົ່ງລາວ. ແມ່ນ. ຫຼືວ່າຊິເມືອນຳລາວບໍ່? ກະຊິວ່າຊິໄປສົ່ງລາວຢູ່ອັນນັ້ນ ຮອດເຊໂນ. ໂດຍ. ທອງໃສໄປໃສຊະ? ທອງໃສວ່າອອກໄປໄຖນາ ເຂົາຈ້າງໄຖນາ. ແມ່ນຫຍັງຈະຖົງເສື້ອໃຜຊະ? ຖົງເສື້ອຂ້ອຍນີ້ແຫຼະ. ອໍ ລະວ່າມານັ່ງລັດຜູ້ບ່າວນະ. ຢ່າບອກເດີ ໄປແລ້ວໄປເລີຍ. ວ່າແຫຼະ. ເອົ້າ ຈັກແລ້ວເນາະ ມີເສື້ອພ້ອມນີ້ ໄປສົ່ງແມ່ຍ່າມັນ. ວ້າຍ ຈັກວ່າໄປສົ່ງແມ່ຍ່າ ຫຼືໄປເລີຍ ຕາຍແລ້ວທອງໃສ. ບໍ່. ຮະ? ບໍ່ ບໍ່ໄດ້ໄປ. ບໍ່. ໝາກງຽວຫວານຢູ່ບໍ່? ກະໝາກງຽວທອງໃສເອົາໃນບ່ອນເຮືອນຫັ້ນ. ບໍ່ແຊບ. ໂອ້ ລໍຖ້າແມ່ຍ່າລາວ. ແມ່ນ. ໄປໂທໃສ່ຢູ່ແຕ່ບໍ່ຕິດ. ອັນນີ້ບໍ່ມີໂທລະສັບໂທ ໂທແຕ່ຢູ່ບ້ານພຸ້ນວ່າ ເຈົ້າຊິອອກມາແລ້ວບໍ່ແມ່ ເພິ່ນວ່າ ອອກມາຖ້າຢູ່ບ່ອນທາງເຂົ້າຫັ້ນເລີຍ ເພິ່ນວ່າ ດຽວເພິ່ນໄປ ເພິ່ນວ່າ. ໂທເບີບໍ່? ແມ່ນ. ເຈົ້າໂທໃສ່ທັງເບີລາວ? ຢູ່ບ້ານພຸ້ນ ເອົາອັນນັ້ນທາງເບີໂທ. ເຈົ້າຈື່ບໍ່ເບີນະ? ບໍ່ ຈຳບໍ່ໄດ້. ອໍ ຂ້ອຍໂທເຟສນະ ໂທບໍ່ໄດ້. ອໍ ພໍດີອັນໄປຖ້າລາວຢູ່ບ່ອນຄິວລົດ ວ່ານັດລາວວ່າລາວຊິອອກແຕ່ພີ້ 8 ໂມງ ເລີຍວ່າ ເອົ້າ ຖ້າດົນເຕີບລະບໍ່ເຫັນອອກໄປ ກະເລີຍວ່າຝົນຕົກລາວອອກບໍ່ໄດ້ບໍ່ຊັ້ນດອກ ກະເລີຍອັນມາເບິ່ງ. ໂດຍ. ມາເບິ່ງ ຈະວ່າ ຫຼືວ່າລາວລອຍເມືອປະແລ້ວບໍ່ຈັກວ່າ. ໂອ້ ລາວໄປນອນເຮືອນຫຼານລາວ. ແມ່ນ ເຂົາມາຮັບເອົາແຕ່ຕອນແລງວານນີ້ພຸ້ນ. ໂອ້ ໃຜມາຮັບເອົາລາວນະ? ອັນນັ້ນດອງລາວຫັ້ນແຫຼະມາຮັບເອົາ. ລາວກະເລີຍໄປນອນຢູ່ພຸ້ນຄືນໜຶ່ງ ພໍດີ ລາວມາຫຼິ້ນນຳຫຼານຜູ້ນັ້ນ. ແມ່ນ. ແລ້ວກໍເລີຍວ່າລາວບໍ່ໄດ້ເອົາໄປ ເຄື່ອງອີ່ຫຍັງກໍເລີຍປະຢູ່ຫັ້ນ ວ່າມື້ອື່ນເຊົ້າຈະອອກມາສົ່ງແມ່ເດີວ່າ. ກໍເລີຍວ່ານັ່ງ ຫາກໂທໄປລາວວ່າອອກມາຖ້າໂລດລາວວ່າຕິ. ແມ່ນ ໂທໄປມື້ເຊົ້ານີ້ ໄປໂທກັບທອງໄຊ ແລ້ວກໍທອງໄຊອອກມາສົ່ງ ທອງໄຊກໍຖ້າດົນເຕີບ ກໍບໍ່ເຫັນລາວມາ ກໍພໍດີວ່າຍັງຄາວຽກຢູ່ທາງບ້ານແດ່. ຄິດວ່າທອງໄຊເຈົ້າໄປສົ່ງແລ້ວເຈົ້າຊິກັບມາບັດນີ້. ອໍ ໄປສົ່ງຂຶ້ນລົດ ໂດຍ ຄິວລົດເຊໂນແລ້ວພີ່ນ້ອງເອີຍເນາະ. ລໍລາວມາຢູ່ວ່າຊັ້ນຊະ. ໂດຍ ລໍລາວມາ. ຕອນແລກລາວວ່າ ຕອນໂທໄປຢູ່ຫັ້ນ ລາວວ່າກິນເຂົ້າກ່ອນ ຕອນນັ້ນຫັ້ນ ແຕ່ກໍດົນເຕີບແລ້ວ. ແມ່ນ ປານນີ້ກໍໜ້າຊິອອກມາແລ້ວ. ຖ້າເຫັນລົດຕູ້ ເຫັນແລ້ວເນາະ. ລົດຕູ້ບໍ່ ເຂົາມາລັດເອົາລາວນະ? ແມ່ນ. ອໍ ລົດຕູ້. ເອົາ ສະລໍລາວມາກ່ອນຈັກໜ້ອຍຊັ້ນ. ລໍລາວມາກ່ອນ. ອັນນີ້ບໍ່ ລາວວ່າລາວຂີ່ລົດສາຍທາງມາບໍ່ຈັກ? ບໍ່ ລາວວ່າລາວຂີ່ເຂົ້າມາສົ່ງ. ອໍ ເຂົ້າມາສົ່ງຢູ່ນີ້. ເຂົາກຳລັງຊິມາສົ່ງບໍ່ ຫຼືວ່າແນວໃດ ຕອນລາວເວົ້າ? ແມ່ນ ຕອນນັ້ນເພິ່ນວ່າກິນເຂົ້າຢູ່ ເພິ່ນຕອນໂທໄປຕອນນັ້ນນະ. ກໍເລີຍວ່າ ລາວວ່າອອກມາຖ້າໂລດເດີວ່າ ອອກມາຖ້າຢູ່ນີ້ບ່ອນນີ້ ໂທໄປສອງເທື່ອ. ດອກກະຈຽວກັບດອກກະຈຽວເຖົ້າ. ຮະ? ດອກກະຈຽວ. ໂອ້ຍ ດອກກະຈຽວກັບຄົນເຖົ້າ. ທອງໃສ ກໍຊິແຊບຊິນົວຢູ່ບໍ່ອັນນີ້? ກໍບໍ່ແຊບນະ ແຕ່ເພິ່ນວ່າເພິ່ນຢາກກິນ. ເອີ ເພິ່ນຢາກ. ແມ່ນ ບໍ່ມີເດ້ຢູ່ບ້ານ ເພິ່ນກໍເລີຍວ່າຢາກກິນ. ເນຍກໍໄປປອກອັນນີ້ອອກເນາະ. ກັບເຫັດເຜາະ. ອັນນີ້ໄດ້ເຫັດເຜາະ. ແມ່ນ. ເຫັດເຜາະຫຍັງ ໜັງຫຼືຝ້າຍ? ໜ້າຈະເປັນໜັງນີ້ແຫຼະ. ເອີ ໜັງຫັ້ນ ເຫັດອອກຢູ່ເດ້ ຢູ່ເຈົ້າບໍ່ໄປຫາ. ໜັງ ກັບໝາກແງວ ອັນນີ້ບໍ່ມີ. ໃສ? ໂອ້ ນີ້ໝາກແງວເພິ່ນ. ຍັງບໍ່ມາຢູ່ ຖ້າແຕ່ດົນເຕີບລະ. ຖ້າດົນເຕີບແລ້ວນີ້ກໍ ມາຕັ້ງແຕ່ 7 ໂມງປາຍ. ເຈົ້າມານັ່ງຢູ່ນີ້? ແມ່ນ ເພາະວ່າເພິ່ນວ່າ ຕອນໂທໄປຫາເພິ່ນວ່າ ເພິ່ນວ່າກຳລັງຊິອອກໄປພຸ້ນນະ ບັດມານັ່ງຖ້ານີ້ ສະໝໍ ສະໝໍຍັງບໍ່ທັນມາ. ຈັກວ່າອັນດອງລາວຊິໄປສົ່ງເລີຍບໍ່ຈັກ? ບໍ່ຮູ້ວ່າຊິໄປສົ່ງເລີຍ ແຕ່ວ່າໃຫ້ລາວວ່າ ອອກມາຖ້າຢູ່ນີ້ເດີວ່າ. ຢ້ານວ່າດອງລາວຊິໄປສົ່ງເລີຍນະ ຢ້ານວ່າຊິໄປສົ່ງ ໄປດອງ ຊິໄປສົ່ງເຊໂນ. ນັ່ງຖ້າລາວກ່ອນພີ່ນ້ອງ ຟັງເບິ່ງກ່ອນ ຈັກວ່າລາວຊິໃຫ້ດອງລາວເມືອສົ່ງບໍ່ຈັກເນາະ. ວັນນີ້ກໍ 9 ໂມງລະ ນັ່ງຖ້າລາວກ່ອນ ຄິດວ່າຊິເຂົ້າໄປພຸ້ນແລ້ວ ບໍ່ເຂົ້າແລ້ວ ພໍ່ຢູ່ນີ້ຂີ້ງໍ້ເຂົ້າຢູ່ ຫົນທາງມັນເປື້ອນ. ດຽວນີ້ແຮງ ບ່ອນຫັ້ນແຮງກໍຈະ ລົດອັນນັ້ນ ລົດເຂົາອອກມື້ເຊົ້ານີ້ຍັງໄດ້ກັນຢູ່ຢູ່. ແມ່ນບໍ່? ລົດຫຍັງ? ແມ່ນ ລົດອັນນີ້ນະ ລົດໃຫຍ່ນີ້ແຫຼະ. ມັນບໍ່ໄດ້ນະ ບ່ອນຫັ້ນມັນເປັນຂຸມເດ້ ແລ້ວມັນຝົນຕົກ ມື້ຄືນນີ້ກໍໝົດຄືນ. ແມ່ນ ຄືນນີ້ຝົນຕົກໝົດຄືນ. ແມ່ນ ແລ້ວບັດນີ້ວານນີ້ອີກ ເອີ ກໍພໍ່ອີ່ນີ້ຂີ້ງໍ້ເຂົ້າຢູ່ ແຕ່ກີ້ວ່າຊິບໍ່ມາ. ຖ້າໂທລາວຕິດຫັ້ນຊິບໍ່ມາ ຖ້າຢູ່ຫັ້ນກໍດົນເຕີບໄດ໋ແມ່ ຖ້າຢູ່ບ່ອນອັນຄິວລົດເຊໂນຫັ້ນ. ອອກມາແຕ່ບ້ານແລ້ວໄປຖ້າ ເພາະວ່ານັດກັນ 8 ໂມງອອກແຕ່ພີ້ເດ້. ໂດຍ. ແລ້ວກໍເລີຍວ່າຖ້າດົນເຕີບບໍ່ເຫັນອັນໄປ ແລ້ວກໍເລີຍໂທບັດນີ້ ໂທແລ້ວກໍບໍ່ຕິດ ບັດນີ້ເປັນຈັ່ງໃດເດ້ ວ່າເມືອແລ້ວບໍ່ ກໍເລີຍວ່າຢ້ານຝົນຕົກເພິ່ນອອກບໍ່ໄດ້ບໍ່ ກໍເລີຍອັນຂີ່ລົດເຂົ້າເບິ່ງກ່ອນວ່າ. ໂດຍ. ແມ່ກໍເຮັດຈັ່ງໃດໄດ້ອັນຊ່ວຍທອງໃສເດີນໂຕນີ້ແລ້ວ ກໍເລີຍວ່າຢາກສົ່ງລາວຂຶ້ນລົດຂຶ້ນຫຍັງກ່ອນຫັ້ນນະ. ຢູ່ໃນເຮົາບໍ່ມາ ໂອ້ຍ ມາແລ້ວພັດບໍ່ເຫັນມາໃກ້ເນາະ ວ່າຢ້ານລາວວ່າໄດ໋ ເຮົາກໍໄດ້ ວ່າແມ່ກໍວ່າມີວຽກທາງພຸ້ນຢູ່ ກໍຍັງບໍ່ໄດ້ໄປ. ໂດຍ. ຕ້ອງແລ່ນຕົວນີ້ມັນແລ້ວກ່ອນວ່າ. ເປັນຈັ່ງໃດບັດເຈົ້າ ມື້ໃດມັນອອກມາ? ຍັງບໍ່ຮູ້. ທັນໄດ້ອອກບໍ່? ໂດຍ. ເອົາ ຄືວ່າເຮັດດ່ວນຫັ້ນ? ເຮັດດ່ວນຫັ້ນ ແຕ່ວ່າຍັງບໍ່ທັນອອກ ປະມານສູງສຸດກໍຢູ່ປະມານ ຕົກຢູ່ປະມານ 8 ມື້ ຫຼື 9 ມື້. ຄືວ່າອາທິດໜຶ່ງ ແມ່ນເຂົາຍົວະເອົາເງິນຫຼາຍຊື່ບໍ່ຈັກ? ເຮັດຫາກໍມື້ນີ້ແຫຼະ ຄົບ 7 ມື້ມື້ນີ້ແຫຼະ. ຄົບ 7 ມື້ ເພິ່ນນັດນະ 7 ມື້ບໍ່ ເພິ່ນວ່າ? ເພາະວ່າສູງສຸດຫັ້ນ ຖ້າວ່າຢ່າງຊ້ານີ້ກໍ 8 ມື້ ເພິ່ນວ່າ. ເອີ ເພິ່ນເວົ້າຫັ້ນ. ແມ່ນ. ອັນນີ້ນັ້ນເພິ່ນອອກໃຫ້ເອງບໍ່ ຫຼືວ່າແນວໃດ? ແຕ່ຂອງເພິ່ນທີ່ວ່າເພິ່ນເຮັດຫັ້ນ ຄົນໃນບ້ານເພິ່ນກໍເຮັດ. ເພິ່ນຄືດີແທ້ ອອກໃຫ້ກ່ອນ ເພິ່ນບໍ່ຢ້ານເຂົາບ້ຽວບໍ່? ເຄີຍເຮັດນຳລາວຕະຫຼອດ. ເອີ ຜູ້ນີ້ນະ. ແມ່ນ. ຄັນສົມມຸດເຮົາປ່ຽນເຫຼັ້ມໃໝ່ເດ້ຊະ ແບບວ່າເຫຼັ້ມເກົ່າຊິໄປປ່ຽນຕົວໃໝ່. ອັນນີ້ລູກບໍ່ຮູ້ວ່າ ລູກບໍ່ໄດ້ຖາມເພິ່ນ ເພາະວ່າອັນນີ້ແບບ ລູກກໍເອົາບັດເກົ່າລູກຫັ້ນໄປໃຫ້ເພິ່ນເບິ່ງຫັ້ນ ແລ້ວເພິ່ນກໍວ່າແລ່ນໃຫ້ເລີຍຫັ້ນນະ. 6500 ຕິ? ແມ່ນ. ຊິໄປເຮັດຢູ່ບ່ອນເອື້ອຍທອງໄຊ. ເຮັດງານນະ? ງານຫຍັງນະ? ແບບງານພິມເສື້ອ. ໂອ້ ເອົາ ດີແລ້ວ ອັນນັ້ນມາຈາກ ບໍ່ແມ່ນ ບໍ່ໄດ້ມາທາງນີ້ດອກ ມາທາງພຸ້ນ. ຍັງຈະວ່າລາວກາຍ. ໂອ້ ຊິໄປຢູ່ນຳເອື້ອຍທອງໄຊ. ເຫັນລາວໂທມາຕອນແລງວານນີ້ ບອກວ່າໃຫ້ໄປເຮັດນຳລາວ. ເອົາ ດີແລ້ວ ເພາະວ່າອັນແລກບັດນີ້ທອງໄຊກໍຄັນວ່າເຮັດຕາມຫຼັງກໍຍັງໃຫ້ທອງໄຊໄປເຮັດຢູ່ບ່ອນຜົວລາວ. ເພາະວ່າລາວກໍ ທອງໄຊກັບອັນເອື້ອຍທອງໄຊກັບຜົວລາວ. ໂຮງພິມບໍ່ ເອື້ອຍລາວເຮັດນະ? ແມ່ນ ໂຮງພິມເສື້ອ ແຕ່ວ່າບ່ອນຜົວ ສະກຣີນນີ້ຮູ້ຈັກບໍ່? ສະກຣີນເສື້ອນີ້ຮູ້ຈັກ? ແມ່ນ ກໍປະມານນັ້ນແຫຼະ. ແບບວ່າເຂົາເຮັດສະກຣີນເສື້ອ ເປັນໂຮງງານເດ້. ໂອ້ ກໍເລີຍຊິໄປຢູ່ພຸ້ນ. ໂດຍ ແລ້ວກໍບັດນີ້ທອງໄຊກໍຄັນວ່າໄດ້ລົງກໍຊິໃຫ້ໄປເຮັດບ່ອນອັນນັ້ນ ຜົວລາວຫັ້ນແຫຼະ ເພາະວ່າລາວກັບຜົວກໍບໍ່ໄດ້ຢູ່ນຳກັນ ແຕ່ວ່າຕອນແລງມາ ເລີກງານມາ ແລ້ວກໍມາຢູ່ຫ້ອງນຳກັນ ເພາະວ່າຕອນເຊົ້າມັນອອກໄປເຮັດງານໃຜງານມັນ. ນີ້ແຫຼະ ຄັນໄປເຮັດວຽກເຮັດງານ ໄປໃສມາໃສກໍຢ່າລືມບອກເດີ. ໂດຍ. ບອກແມ່ເຖົ້າຕານາຍຫັ້ນແຫຼະເຮີ້ຍ ບອກ. ລົດລາວແວ່ເຂົ້າຫັ້ນ ລົດກີ້ນີ້. ເຮືອນຫຼັງນີ້ເດ້ ເຮືອນລາວ. ອ່ະ ລໍຄອຍລາວມາກ່ອນ ບັດນີ້ຈັກລາວຊິມາແຕ່ໃສ. 8 ໂມງ 9 ໂມງພຸ້ນບໍ່ຈັກແລ້ວເນາະ ຊິມາຮອດ. ດຽວນີ້ມັນກໍ 9 ໂມງແລ້ວ. ລໍລາວ ນັ່ງລໍລາວ ຕະກີ້ຄິດວ່າລາວເມືອປະລະບໍ່ຊັ້ນດອກ 9 ໂມງປາຍເດ້ ດຽວນີ້ກໍໄດ້. ຫາກມາມັນກໍໄກເຕີບເດ້ ເຈລະມອງກໍໄດ້. ໂດຍ. ໂອ້ ກາຍໄປອັນນັ້ນອີກເນາະ ກາຍໄປແຖວວັດມະຫາໂຊກ. ແມ່ນ ເລີຍວັດມະຫາໂຊກຂຶ້ນພຸ້ນ ໄກເຕີບ. ໂດຍ. ຖ້າວ່າຂັບລົດໄປນີ້ກໍປະມານເຄິ່ງຊົ່ວໂມງ. ຖ້າວ່າເພິ່ນບໍ່ແວະຫັ້ນແວະນີ້ ຖ້າເພິ່ນມາເລີຍຫັ້ນ ອາດຊິມາໄວຢູ່. ກໍຢ້ານເພິ່ນແບບ ຈະໄປຫຼິ້ນນຳຫຼານຕິ. ແມ່ນ. ຕອນແລກເພິ່ນກໍວ່າຊິບໍ່ໄປ ມື້ວານນີ້ກໍຝົນຕົກ ແບບຝົນຕົກແຮງ. ແລ້ວເພິ່ນມາລັດເອົາເລີຍ. ບັດນີ້ບັດລູກສາວບັດຢາກໃຫ້ໄປນອນນຳຫຼານ ກໍເທີນມາ ແລ້ວກໍ ໂອ້ ບັດນີ້ໃຫ້ເຂົາມາຮັບເອົາ ແລ້ວກໍເລີຍໄປຊະ. ເລີຍໄປ ລາວກໍໄດ້ໄປ ກໍມາສົ່ງລາວສວຍໂພດເນາະ ລາວ ໂດຍ ບໍ່ໄດ້ວ່າເມືອພຸ້ນຢ້ານຮອດຄ່ຳ ນີ້ກໍຄ່ຳແລ້ວ ປານນີ້ຍັງບໍ່ມາ. ຕອນແລກກໍວ່າ ຖ້າວ່າລາວບໍ່ໄດ້ໄປຫັ້ນ ວ່າຊິອອກໄປແຕ່ເຊົ້າຢູ່ດອກ. ຊິອອກໄປແຕ່ພຸ້ນຫັ້ນ. ແມ່ກໍເລີຍວ່າ ເອົ້າ ລາວຄືບໍ່ໂທມາ ສະໝ້ອຍ ເພາະວ່າກໍຕິດຕໍ່ກັນໄດ້ນະ ເອົາເຟສ ເອົາຫຍັງນຳລາວ ແຕ່ຫາກໂທລາວບໍ່ໄດ້. ໂອ້ ເບີລາວນຳເຮືອນນະມີຢູ່ຕິ? ໂດຍ ມີ. ຂໍຈົດອອກມານຳແດ່. ລູກກໍບໍ່ຮູ້ວ່າ ຖ້າວ່າແມ່ບຸນມາຫັ້ນ ແນວທອງໄຊວ່າ ຖ້າແມ່ບຸນມາກໍໂທນຳແມ່ບຸນກໍໄດ້ວ່າ ແບບນີ້ ລູກກໍເລີຍວ່າ ໂທໄດ້ຢູ່ ແຕ່ວ່າໂທບໍ່ຕິດ ລາວບໍ່ໄດ້ ປິດເນັດບໍ່ ຫຼືວ່າຈັ່ງໃດ? ຈັກ ມັນຕຶດ ຕຶດແບບມັນນັ້ນເລີຍຫັ້ນນະ. ຫຼືວ່າບ້ານເຂົາບໍ່ມີສັນຍານບໍ່? ແຕ່ວ່າລູກໂທຫັ້ນ ບັດລູກໂທອັນນັ້ນ ໂທທາງເບີ ບັດຕິດ. ຕິດເບີນະ ຄັນສ່ວນຫຼາຍນະເບີນະມັນຕິດ. ໂດຍ. ທອງໃສໄປໄຖນາໃຜ ນາໂຕເອງບໍ່? ບໍ່ ໄຖນາໂຕເອງແລ້ວແຫຼະ. ໂອ້ ໄປໄຖໃສຊັ້ນ? ໄຖນາຂອງບ່ອນແຕ່ວ່ານຳເພິ່ນຈ້າງເດ້. ໂອ້ ເພິ່ນຈ້າງ. ແມ່ນ. ຝົນຕົກແລ້ວເພິ່ນຈ້າງ ເພິ່ນວ່າ. ກໍເລີຍພາກັນນັ່ງຖ້າຢູ່ນີ້ກໍດົນເຕີບແລ້ວ ທອງໄຊວ່າ ຂ້ອຍເມືອກ່ອນເດີວ່າ. ເມືອເດີວ່າ ຊິຖ້າຢູ່ນີ້. ວ່າຊິໂທຖາມລາວວ່າຮອດໃສ ຮອດໃສ ບັດນີ້ກໍບໍ່ມີໂທລະສັບໂທແລ້ວກໍນັ່ງຖ້າຢູ່ນີ້ແຫຼະ ຖ້າເບິ່ງເພງ. ເຈົ້າເຮົາບໍ່ຈົດເອົາເບີໂທລາວມານຳ ໃສ່ຖົງໃສ່ໄຖ່. ລໍຄອຍລາວກໍນັ້ນແຫຼະ ດອງລາວ ໂອ້ຍ ບໍ່ເມືອກໍຢ່າ ຂ້ອຍຊິເມືອສ່ອງດອກ ກໍມີແຫຼະ ດອງລາວກໍໄດ້. ເພິ່ນບໍ່ເມືອດອກ ເພາະວ່າລົດເພິ່ນມັນບໍ່ມີອັນນັ້ນໜັງສື. ໂອ້ ແຕ່ເພິ່ນເມືອບໍ່ໄດ້ ເພິ່ນບໍ່ມີໜັງສື. ແມ່ນ. ເອົ້າ ຄືວ່າແນວນັ້ນ? ອ້າວ ເພິ່ນວ່າລົດເພິ່ນຍັງບໍ່ທັນໄດ້ເຮັດໜັງສືອີ່ຫຍັງຫັ້ນແຫຼະ ແລ້ວເພິ່ນໄປຮອດພຸ້ນບໍ່ໄດ້ ຖ້າວ່າໄປແຖວນີ້ຫັ້ນໄປໄດ້. ໂອ້ ແຕ່ຂະໜາດຊ່ວງຕອນທີ່ວ່າຢາກໃຫ້ເພິ່ນມາຜູກແຂນຫຼານລາວຢູ່ນີ້ຫັ້ນ ວ່າຊິເມືອຮັບເອົາກະຍັງເມືອບໍ່ໄດ້ ເພິ່ນວ່າຢ້ານດ່ານ ຢ້ານດ່ານ. ບໍ່ມີໃບຂັບຂີ່ບໍ່? ແມ່ນ ປະມານນີ້ແຫຼະ ບໍ່ມີໃບຂັບຂີ່ຫັ້ນແຫຼະ. ຂະໜາດມາແຕ່ພຸ້ນຊ່ວງກະ ນນັ້ນຫັ້ນ ເພິ່ນວ່າປີໃໝ່ຫັ້ນກໍຍັງເສຍເງິນແຫຼະ ມາແຕ່ບ້ານເພິ່ນ. ເດ້ ດ່ານຢູ່ນີ້ ດ່ານຢູ່ທາງໄປດົງເຫັນນີ້ເດ້. ແມ່ນ ຢູ່ຫັ້ນແຫຼະ. ກໍມີຢູ່. ເພິ່ນວ່າຍັງເສຍເງິນຢູ່. ເບິ່ງ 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 ຊິຫັນກ້ອງໃຫ້ FC ເບິ່ງກ່ອນ. ໂອ້ ພີ່ນ້ອງ ທາງເຂົ້າ ໂອ້ ເບິ່ງແບບນີ້ຄືບໍ່ເປື້ອນປານໃດ ບັດເຂົ້າໄປທາງໃນ ແຖວນີ້ສະອາດສະອ້ານເດ້ພຸ້ນນະ ເຮືອນເຂົາເຈົ້າຫາກະຕັ້ງຂຶ້ນ. ພີ້ເດ້ ອັນນີ້ເປັນທາງເຂົ້າພຸ້ນ ທາງເຂົ້າ ເຂົ້າໄປບໍ່ໄດ້ເລີຍ. ບ່ອນກາງຫັ້ນລະ ບ່ອນພຸ້ນຫັ້ນນະ ເຂົ້າບໍ່ໄດ້ ມື້ນັ້ນນະ. ບໍ່ກ້າເຂົ້າໄປເລີຍພີ່ນ້ອງເອີຍ. ຄາ ມື້ເຊົ້ານີ້ກໍເຂົາພາກັນຍູ້ຢູ່. ລົດຫຍັງຄານະ? ລົດຮຸນໄດຫັ້ນເດ້ແມ່. ຮຸນໄດຄັນສີຂາວຫັ້ນເດ້. ລົດຮຸນໄດອັນນັ້ນນະ? ແມ່ນ. ຄາ ພາກັນຍູ້ ວ້າວ ກັນຍູ້ໄດ້ບໍ່? ຍູ້ບໍ່ໄດ້ກະຈະເຮັດແນວໃດ ປະມານຄົນຢູ່ໃນ ຫັ້ນ ຄົນຫຼາຍບໍ່? ແມ່ນ ເພິ່ນໄປດົງເຫັນເດ້ ແລ້ວບັດນີ້ ໂອ້ ມັນໄປຮອດບ່ອນຫັ້ນແລ້ວເພິ່ນຄາ ບັດນີ້ກໍ ອັນນັ້ນເປື້ອນເບິດເດ້ ແຖວນີ້ມີແຕ່ດິນແດງ. ຜູ້ໃດເຂົາເຈົ້າ ໃຜສາຂັບລົດ? ອັນນັ້ນລູກຫຼານຢູ່ໃນເຮືອນຫັ້ນແຫຼະ ອອກນາຫວ່ານການ. ນີ້ກໍຈັກວ່າຊິອອກໄປນາຢູ່ ວ່າແລ້ວວຽກນີ້ກ່ອນ ໄປລົກກ້າລົກຫຍັງຊ່ອຍເຂົາດຳນາຢູ່. ພຸ້ນແຫຼະ ທາງລາວມາກໍເສັ້ນນັ້ນແຫຼະ. ຕະຫຼາດພຸ້ນຈັກເພິ່ນມີຂາຍອີ່ຫຍັງແດ່? ໜ້າຈະເປັນເຫັດ ເຫັດອີ່ຫຍັງນີ້ແຫຼະ. ເຫັດປວກ ເບິດລຸ້ນເດ້ເຫັດປວກເນາະ. ແມ່ນ ເຫັດເຜາະ ເຫັດ ໜ້າຈະເປັນເຫັດເຜາະ ເຫັດເຜິ້ງເນາະຊ່ວງນີ້. ພີ່ນ້ອງເອີຍ ລໍຖ້າແມ່ທອງໃສຈັກຍາມໃດຊິມາເນາະ. ຟັງເບິ່ງຈັກໜ້ອຍກ່ອນ. ກໍຊິໄປວຽກຄືກັນໄດ໋ ອັນນີ້ກໍໄດ້ ກໍເລີຍວ່າແລ່ນຂຶ້ນມາພີ້ກ່ອນ ຢ້ານວ່າຄອຍທາງຊັ້ນດອກເນາະ. ໂດຍ. ຖ້າລາວມາພຸ້ນແຫຼະ ດຽວຄລິບນີ້ສາວບຸນຊິຂໍຈົບກ່ອນພີ່ນ້ອງເອີຍ. ພໍ້ກັນໃນຄລິບໜ້າພຸ້ນລະເດີເນາະ. ຄລິບນີ້ໄປກ່ອນ ສະບາຍດີ. ໂດຍ ສະບາຍ.